ກໍຢາກ ຂອງມັນມີລະ. ແມ່ນເນາະ ມາຕູດສາຍສາກ ຕູດໄຟເຮືອນເຈົ້າແຫຼະ. ມັນຕູດສາຍໄຟຂອງເພິ່ນ. ຕູດເບິດແມ່ນ ແມ່ນເບິດສາຍໄຟ ເນາະ ບໍ່ໝົດດອກແມ່ນບໍ່? ເຈົ້າຕູດໄຟ ເຈົ້າຕູດເນັດໄຟ. ຂ້ອຍບໍ່ເສຍດາຍດອກເນັດໄຟ ເປີດໄວໄຟໂລດ. ອັນນີ້ເພິ່ນເຊັດຫຍັງຄັບ? ອັນນີ້ ກອງໄວ້ ກອງໄວ້ຊື່ໆ. ສະບາຍດີ FC ພໍ່ແມ່ພີ່ນ້ອງເບິດທຸກຄົນ ມາກັບບ່າວນົງເດີ ພໍ່ແມ່ພີ່ນ້ອງເດີ. ແມ່ນ ບໍ່ຈື່ວ່າ. ສະບາຍດີບ່າວນົງ. ສະບາຍດີ. ສະບາຍດີນ້ອງສາຍຟ້າ. ວ້າໂທ້ ຄັ້ງແລກທີ່ໄດ້ມາເຫັນເພິ່ນ ພໍ່ແມ່ພີ່ນ້ອງ. ຢູ່ກັບຜູ້ໃດເກາະ? ຄົນດຽວ. ປ້າ ພໍ່ແມ່ພີ່ນ້ອງ ເບິ່ງຖືເຂົ້າມານຳເດ້ນີ້. ຢູ່ຄົນດຽວ ເຮືອນຫຼັງບັກໃຫຍ່ໆໜຶ່ງ. ອັນຫ້ອງກິນກໍຊິມາຕູດເຈົ້າໄດ໋ມື້ນີ້ຫັ້ນ. ອັນນີ້ເຂົ້າ ອັນນີ້ປາ ເອົ້າ ອັນນີ້ຄໍ ເອົ້າ ມັນຊິເຂົ້າກັນບໍ່? ຄັນໂຍກ ຄັນໂຍກບໍ່? ບາງເທື່ອມັນຖືກຢູ່ ເບິ່ງຕົວເລກອັນເຈົ້າວ່າ ຖືກກັນບໍ່? ຄືກັນ ຄືກັນບໍ່? ສະແດງວ່າໄດ້ຢູ່ຊັ້ນ ຖືກຢູ່ເນາະ. ໄປ ບໍ່ໄດ້ໃຊ້ນ້ຳນີ້ຈັກມື້ແຫຼະ? ໃຊ້ຢູ່. ໂຍກຍາກ ແຕ່ວ່າມັນບໍ່ສະດວກເນາະ. ແມ່ນ ໄປ ໄປ ໄປພີ່ນ້ອງ ໄປ ໄປພີ່ນ້ອງ ໄປເບິ່ງນ້ອງສາຍຟ້າ ມາເບິ່ງນ້ອງສາຍຟ້າ ທາງຍາວເຂົ້າໄກເດ້ ເຮົາມາກໍໄດ້ FC ເອີຍເນາະ. ກໍຢາກໃຫ້ອັນ FC ໄດ້ເຫັນນີ້ແຫຼະ ໄປພີ່ນ້ອງເອີຍ ບໍ່ເຄີຍເຫັນ ເຫັນແຕ່ບ່າວນົງມາຫາເພິ່ນວ່າຊັ້ນ ບ່າວນົງ ບ່າວບັງກໍເລີຍມາເບິ່ງນຳ. ສະແດງວ່າຂ້ອຍກະຖືກເນາະ. ພໍດີເລີຍບໍ່ຫັ້ນ? ບໍ່ມີແຕ່ເລື່ອຍເດ້ ທໍ່ສັ້ນໆນະຮະ. ແຕກ ຕົກແຕກ. ໂທລະສັບໃຜ? ເລືອກໄອ້ບີເກັບຕົກແຕກ. ຕົກຢູ່ໃສນະ? ຕົກນະເລີຍ. ຕົກໃນຕຽງເດ້. ໂຕ ສະບາຍດີລະ. ສະບາຍດີຕອນເຊົ້ານ້ອງສາຍຟ້າ ມື້ນີ້ມາຫານ້ອງສາຍຟ້າ. ປ້າ ບ່າວນົງແລ່ນມາແຕ່ເຊົ້າ ນ້ອງສາຍຟ້າວ່າບໍ່ໄກ ຄືມາໄວແທ້ ຄືວ່າໄກວ່າເພິ່ນວ່າ. ມາແຕ່ເດິກ ແຕ່ເດິກ ພີ່ນ້ອງເອີຍ ສະບາຍດີໝົດທຸກຄົນເດີ ພີ່ນ້ອງເດີ. ສະບາຍດີ. ໂດຍ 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 FC ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ຊິມາ ວ່າຊິມາເກັບຂີ້ເຫຍື້ອຊ່ອຍນ້ອງສາຍຟ້າ ພໍ່ແມ່ພີ່ນ້ອງ ແຕ່ວ່ານ້ອງເພິ່ນວ່າເກັບແລ້ວ. ຍັງຢູ່ໄດ້ຂີ້ເຫຍື້ອນີ້ນະ ເນາະ. ກໍຊິດີແລ້ວບ່າວ ຈົ່ງໃຫ້ບ່າວເກັບ ຈົ່ງໃຫ້ບ່າວເກັບນຳ ຊິໄດ້ເຮັດຄວາມດີ ຄວາມສະອາດ ຕັກບາດ ຄວາມຂັນ. ໂອ້ ຕະກີ້ເຈົ້າຫາວເອົາບໍ່ຫາມ ແມ່ນບໍ່ນີ້? ຫາວເອົາແລ້ວບໍ່ນ້ຳນີ້? ໄດ້. ອັນນີ້ມັນບໍ່ຫຼຸດລົງເລີຍບໍ່ນີ້? ຫຼຸດເນາະ. ຊີ້ແຫຼະ ແຟນພີ່ນ້ອງ ລູກບໍ່ມີພໍ່ ບໍ່ມີແມ່ເນາະ. ບໍ່ລະ ເບິ່ງ ເດ້ ເອົາຕົວນັ້ນ ນີ້ ເອົາເຂົ້າຕໍ່ ເອົາ ຕ້ອງເຂົ້າຕົວນີ້ເນາະ ຕົວນີ້ກໍບໍ່ໄດ້. ເຈົ້າຊິເຮັດຫຍັງ? ມັນຕ້ອງນ້ອຍກວ່າຕົວນີ້. ເອົາ ຕົວນີ້ຄືໄດ້. ໂອ້ ສະແດງວ່າຕົວນີ້ມັນອັນນີ້ເລີຍ ແມ່ນບໍ່? ມັນຕັ້ງວ່າຫັກຄາເລີຍຕົວນີ້ນະ. ມັນມີວິ ເອົາ ເອົາຕົວໃຫຍ່ກວ່າເນາະ. ເຈົ້າຕ້ອງຊື້ທໍ່ນ້ອຍມາ. ຕ້ອງຕັດຕົວນີ້ຖິ້ມເນາະ. ໂດຍ ຕັດອອກ ມີໄດ້ ເຫຼືອບໍ່? ມີ ຄືເກົ່າແລ້ວ ມັນບໍ່ມີຕົວນີ້ ຕັດກໍບໍ່ໄດ້. ສະແດງວ່າຜິດພາດແລ້ວຄັບເນາະ. ນີ້ເຮົາຕ້ອງເຮັດອັນນີ້ກ່ອນ. ບໍ່ ທີ່ຈິງນະ ບ່າວຄິດວ່າທໍ່ຕົວນີ້ ທໍ່ຕົວນີ້ກໍໃຫຍ່ ລືມເບິ່ງໃນວິດີໂອວ່າຕົວນີ້ມັນນ້ອຍ. ເພິ່ນຍົກມາທົດໃສ່ກັນມັນໃຫຍ່ເລີຍ. ອັນນີ້ເຂົາມາທົດໃສ່ກັນມັນໃຫຍ່ ຈາກຂໍ້ນ້ອຍເປັນຂໍ້ໃຫຍ່. ຕົວນີ້ພັດຫັກຄາເລີຍ ທີ່ຈິງຄັນເຂົາເອົາຕົວນີ້ໄດ້ ໄດ້ ຕິດເລີຍ ຕິດເລີຍເດ້. ໄກເດ້ເນາະ ໄປຫາຮ້ານຂາຍເລີຍ ມັນກໍບໍ່ ຮ້ານຂາຍໄກໆ. ໄດ້ບໍ່? ຢູ່ໃສ? ທາງນີ້ ນີ້ໄກໆ ທາງໃດ? ນີ້ ທາງນີ້ ເຄີຍເຫັນຢູ່ ຈັ່ງຊີ້ຍັງຖອນໜ້ອຍ ຢູ່ບ້ານຂ້ອຍກໍໄດ້ ຊື້ມາແຕ່ໄກ ໄປໃນເມືອງ. ອັນນີ້ທໍ່ຫຍັງເອີ້ນວ່າ ທໍ່ 20 ທໍ່ 18 ມັນຊິນ້ອຍກວ່ານີ້ ເປັນ 21 ໄດ້ 21 ຄັນຊິໄປຊື້ແທ້ກໍໄດ້ ພໍດີເລີຍ ແຕ່ວ່າເຮົາຕ້ອງຕັດໂຕນີ້ ຕັດໂຕນີ້ຖິ້ມ ກໍຊື້ສາມທາງແບບນີ້ມາຊຸບໃສ່ ຍາມຈັບກໍຈັ່ງຊີ້ ສາມທາງນ້ອຍເລີຍເນາະ. ເອົາແບບວ່າ ເອົາເລີຍຕົວໃຫຍ່ນີ້ ຄັນຊັ້ນເຮົາຊິເປືອງເລີຍເນາະ ຊື້ຕົວນີ້ ຊື້ຕັດຕົວນີ້. ໂອ້ຍ ຊິໄດ້ໃສ່ນ້ຳບໍ່ບັດນີ້ຫຳ? ອັນໄວ້ກ່ອນກາວ ຈະໄດ້ພາກັນດົມກາວແລ້ວຊິເມົາກາວເລີຍ. ໃຊ້ເລື່ອຍຢູ່ນະ ເອົາເລື່ອຍມາດູ ດຽວອ້າຍຊິ ຖູອອກ. ຖ້າມັນຖູໄດ້ກະ ຕົບຕົວນີ້ລົງເລີຍເນາະ ຕົບຕົວນີ້ລົງເລີຍກະຈົບເລີຍເດ້. ຕັດຕົວນີ້ເລີຍ ຕັດຕົວນີ້ໜ້ອຍໜຶ່ງ ປະມານ ມາຫານ້ອງສາຍຟ້າ ພໍ່ແມ່ພີ່ນ້ອງເອີຍເນາະ ແລະ ກັບບ່າວນົງຊິໄດ້ພາກັນພິຈາລະນາຕົວນີ້ນີ້ແຫຼະນີ້ ຕົວທໍ່ນີ້ແຫຼະກ່ອນ ມາຮອດແລ້ວກະລຸຍກັນເລີຍເດ້ FC ເອີຍ. ໂອເຄ ຫາເບິ່ງເລື່ອຍກ່ອນ ກຳລັງຊິຫາເບິ່ງເລື່ອຍ ເບິ່ງອັນແນວຕັດໃຫ້ ທາງຍາວເຂົ້າໄກເພື່ອຊິມາຮອດທຸກຄົນເນາະ. ມາມື້ນີ້ກໍຮັບຊົມມາເດີພີ່ນ້ອງເດີ ຢ່າຂ້າມໂຄສະນາເນາະ ເປັນກຳລັງໃຈໃຫ້ແດ່. ບ່າວນົງກໍວ່າຊິພາກັນເຮັດອັນນີ້ນີ້ແຫຼະເນາະ ແຕ່ວ່ານ້ຳເພິ່ນອອກສະບາຍແທ້ທຸກຄົນ ຍົກໜ້ອຍດຽວກໍຫຼຸດປຸດເອົາໂລດນ້ຳນະເນາະ ສະດວກສະບາຍ. ເພິ່ນຢູ່ຜູ້ດຽວບໍ່ ຫຼືວ່າຈັ່ງໃດເນາະ. ອັນນີ້ບ່າວບັງເຮົາມາຄັ້ງແລກນີ້ກໍບໍ່ຮູ້ຈັກເດີວ່າ ອັນເພິ່ນຢູ່ກັນກີ່ຄົນ ເພິ່ນມີເອື້ອຍນ້ອງຈັກຄົນນະທຸກຄົນ. ເພາະວ່າຄັ້ງແລກທີ່ໄດ້ເຮົາມາ ກໍຊິຣີວິວເຮືອນຊານບ້ານຊ່ອງ ແລ້ວກໍຖາມຄວາມເປັນໄປເປັນມາຂອງເພິ່ນຢູ່. ແຕ່ວ່າເພິ່ນກໍໄດ້ຮັບຄວາມຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ ຫຼືວ່າອັນພໍ່ແມ່ພີ່ນ້ອງ FC ຫັ້ນແຫຼະເນາະ ທີ່ຊ່ວຍເຫຼືອເພິ່ນເຂົ້າມານະ ພໍ່ແມ່ພີ່ນ້ອງເນາະ. ເພາະວ່ານ້ອງເພິ່ນ ເພິ່ນວ່າເພິ່ນຢູ່ຜູ້ດຽວວ່າຊັ້ນ ເຮືອນຫຼັງບັກໃຫຍ່ໆ ພໍ່ແມ່ພີ່ນ້ອງ ເປັນຕາສະອອນ ເຮືອນເພິ່ນຫຼັງໃຫຍ່ແຮງ ອາດຕາເນາະ ຢູ່ຜູ້ດຽວອີກເດ້ ພໍ່ແມ່ພີ່ນ້ອງເນາະ ຫຼັງບັກໃຫຍ່ ຢູ່ຜູ້ດຽວອີກເນາະ. ຕິໂຕ ອັນນີ້ມີຮົ້ວເພິ່ນຊິເຮັດເພິ່ນເລີຍໄດ໋ ອັນນີ້ບ່ອນຈູດຂີ້ເຫຍື້ອເພິ່ນບອກ. ເພິ່ນຢູ່ຜູ້ດຽວ ພໍ່ແມ່ພີ່ນ້ອງ ກາງທົ່ງນາເລີຍ. ໂທ້ ທາງຂຶ້ນຫ້ອງນ້ຳເພິ່ນນີ້ກໍຄັກເດ້ ພໍ່ແມ່ພີ່ນ້ອງ ເອົາດີບລັອກມາຫຼິ້ນໃສ່ເລີຍເນາະ. ພາກັນຫາເພິ່ນເລີຍນີ້ນະ ຫາເລື່ອຍ ໂອ້ ນ້ອງສາຍຟ້າພາກັນຫາເລື່ອຍກັບບ່າວນົງ ພໍ່ແມ່ພີ່ນ້ອງ ຫາເລື່ອຍບໍ່ເຫັນ ເລື່ອຍນ້ອຍ ເພິ່ນວ່າຫາບໍ່ເຫັນຊ້ຳ. ໄປຫາທາງໃດເນາະບາດນີ້? ພວກເຮົາກໍຊື້ແຕ່ກາວ ຊື້ແຕ່ກາວກັບທໍ່ມາ ເຫັນແຕ່ຜ້າຂີ້ແມງນີ້ແຫຼະ ນີ້ໆ ມັນຊິຈີມຊິງັດໄດ້ຢູ່ບໍ່ ພໍ່ແມ່ພີ່ນ້ອງ ເນາະ ນ້ອງສາຍຟ້າ. ຂໍໂທດເພິ່ນນະ. ໄປນີ້ກະບ່ອນຮ້ານເວດນີ້ກະໄກເຕີບຢູ່ເພິ່ນນະ. ນີ້ຈະເປັນນ້ຳບາດານເພິ່ນເດີ. ຄັ້ງແລກຄືກັນເດ້ຊັ້ນ. ລາວມາສວຍເຕີບໄດ້ມື້ນີ້. ໂອ້ ບໍ່ມີເລື່ອຍກໍໄດ້ນັ່ງຫຼິ້ນຊື່ໆ ເໝືອນຄືເກົ່າ ຄືເກົ່າ. ມານັ່ງຫຼິ້ນຄືເກົ່າ. ຄັນເຮົາມີເຟສເພິ່ນນີ້ໄຄເນາະ ຖ້າເພິ່ນນັ້ນຊື້ມາໃຫ້ແລ້ວກໍຕໍ່ ຄືເກົ່າແຫຼະ. ອ້າຍພອນໄຊມາ ຄືເຈົ້າວ່າຊິໄປເລີຍໄປຈ້ະ. ມາຫານ້ອງແປັບດຽວ ໄດ້ມາຮັບ ມາເຊີໄພຊື່ໆ ແລ້ວກໍໄປເລີຍ. ໄປ ລາວກໍຢູ່ນຳ ລາວກໍໄປນຳໄອ້ບີ. ດົນເຕີບ ລາວໄດ້ຫຼາຍຄລິບດຽວລະ. ວ້ໃຫ້ໄດ້ຈັກສອງຄລິບເນາະ. ຄືເຮົາ ອັນອ້າຍມາມື້ໜ້າຫັ້ນໄດ້ຕັ້ງສາມຄລິບ. ຢ້ານແຕ່ແບັດໝົດກ່ອນເນາະ. ມີແນວເຮັດ ເຮັດຫຍັງວະນີ້? ເກັບຂີ້ເຫຍື້ອ ເກັບຂີ້ເຫຍື້ອຖ້າເນາະ. ເຫັນຢູ່ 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 ເຫັນຂີ້ເຫຍື້ອໃຫ້ເກັບຢູ່. ໄດ້ ຕັ້ງຕາອັນບ່າວບີກັບບ່າວພອນໄຊມາ. ຄືວ່າອັນແຟນນ້ອງພອນໄຊງາມເນາະ ເຈົ້າຈົນເຂີນ. ນ້ອງພອນໄຊນີ້ຄືໃຜລະ ນ້ອງພອນໄຊ? ນ້ອງພອນໄຊກະສາຍບຸນແຖວນີ້ແຫຼະ. ໂອ້ ແຖວ ເຈົ້າຢູ່ເຊໂນ. ເຊໂນ. ແລ້ວເພິ່ນກໍອອກມາຫານ້ອງອັນນີ້ນີ້ເນາະ. ເຈົ້າຫາກະເຫັນຄັ້ງແລກບໍ່ ສາຍຟ້າ? ບ່າວກໍຫາກະເຫັນຄັ້ງແລກ. ງາມເນາະ ງາມສ່ຳກັບດາລາໄປພຸ້ນນະ. ແລ້ວມາກວດເຮືອນໃຫ້ເສັດແລ້ວ. ກວດເຮືອນໃຫ້ນ້ອງຊ້ຳ. ແລ້ວມາຮອດແປັບດຽວ ລາວມາມື້ນີ້ໃສ່ງານໜັກເລີຍ. ໂອ້ ໃສ່ງານໜັກເລີຍ. ໃສ່ງານໜັກເລີຍ ໃສ່ງານເອື້ອຍເລີຍຫັ້ນນະ. ໃຜບອກໃຫ້ບໍ່ມາເນາະ. ມາມື້ແລກໃສ່ງານເອື້ອຍເລີຍ. ປາດໂທ້ ຊິພາອັນນີ້ແຫຼະ ລົດຖີບນີ້ແປງແລ້ວ. ຍັງ. ບໍ່ ຈັບຖົງຢາງໃສ່ນີ້ ແມ່ນພາມັນຊິ ໄປຊິໃສ່ງານເຈົ້າເດ້. ໂອ້ ຕີນລົດຖີບກໍແວບ ຊິໄດ້ພານ້ອງສາຍຟ້າພາກັນອະນາໄມເກັບຂີ້ເຫຍື້ອເນາະ ເກັບຂີ້ເຫຍື້ອເດີ່ນບ້ານເພິ່ນກ່ອນ. ອັນນັ້ນກໍ ຖີບໄດ້ຢູ່ບໍ່ ຕີນແວບນະ? ໄດ້ຢູ່ເນາະ. ຈະໄດ້ກະຕີນແປເບິດ. ຢາງນອກອອກມາເລີຍເດ້ນັ້ນ. ຂີ້ເບິດກໍນອນຢູ່. ຂີ້ເບິດກໍນອນຢູ່ບໍ່? ອໍ ຖົງອີຫຍັງນີ້ຄັບ? ຖົງມື. ມືຜູ້ໃດມາໃຫຍ່ແທ້? ມືຂ້າ. ມືຜູ້ຊ່າງໃຫຍ່ ບໍ່ແມ່ນມືຄົນເດ້ ມັນມືຊ້າງ. ເອົາ ອັນນີ້ກໍແມ່ນບໍ່? ເອົາ ບໍ່ແມ່ນ. ນອນເດີ. ບໍ່ແມ່ນລູກນະ ເອີ້ນນ້ອງ. ນີ້ ຢອດແລ້ວຄັບ. ເອົາຂີ້ເຫຍື້ອ ອັນນີ້ໄດ້ຂີ້ເຫຍື້ອຢູ່ບໍ່? ເຊົາຫຼິ້ນແລ້ວແມ່ນບໍ່? ມັນປາດແລ້ວ. ມີແຕ່ຖິ້ມແຫຼະ. ອັນນີ້ກໍຖິ້ມເລີຍບໍ່ນີ້? ບໍ່ຮູ້. ລູກໄປຊື້ມາອີກຂະໜົມນະ. ອ້າວ ລືມ ລືມມາຊື້ຂະໜົມ. ຊື້ຂະໜົມມານັ້ນ ເພິ່ນອັນນັ້ນເດ້ ແກະອອກມາເພິ່ນມີແບັງ 50. ແຕ່ວ່າຮ້ານນີ້ ສະແດງວ່າຮ້ານນີ້ອັນ ເພິ່ນໃຫ້ສະເພາະຂ້ອຍ. ຢ້ານເພິ່ນຈັດໂປເພີ່ມອີກຈັກເນາະ. ຈັດໂປ ລູກຄ້າໃໝ່ ລູກຄ້າໃໝ່. ມາຊື້ເຈົ້າ ມັນໄດ້ຫຼາຍແລ້ວ ໄປກິນ. ຂ້ອຍຊິເກັບຊ່ອຍເດີ. ຕັດເລັບ. ຕັດເລັບ. ອັນນີ້ເດ້ ມັນຮຸ່ງຢູ່ບໍ່ນີ້? ຢ້ານເພິ່ນເຕະ ພໍ່ແມ່ພີ່ນ້ອງ ຈັກໜ້ອຍຊິໄດ້ເຕະສາຍມັນນະ. ບ້ານຊ່ອງເພິ່ນເນາະ ພາກັນທຳຄວາມສະອາດເລີຍເນາະ ເກັບຂີ້ຫຍົງຂີ້ເຫຍື້ອຊ່ອຍເພິ່ນນີ້ແຫຼະ ມາຮອດ. ໂອ້ ບ່າວນົງ ອັນເຫັນໝອງເພິ່ນແລ້ວເດ້ນີ້ ສົງໄສຊິເອີ້ນນ້ອງເພິ່ນພາໄປໃສ່ໝອງມາຈັກແລ້ວນີ້ນະ. ນີ້ ມີບ່ອນໃສ່ປາຢູ່ບໍ່ນີ້? ເອີ ໂອ້ ແຮງຄັກເດ້. ໂອ້ຍ ເສຍດາຍເດັກນ້ອຍລົງນ້ຳບໍ່ໄດ້ນະ ບໍ່ໄດ້ຖ່າຍ. ເຈົ້າຢືນເຊຍຢູ່ເທິງໄດ້ບໍ່? ເອົາລົງໄດ້ເດ້. ໄດ້ບໍ່? ໄດ້ຢູ່ ແຕ່ວ່າມັນລົງຄລິບບໍ່ໄດ້ນີ້ແລ້ວ. ເປັນຫຍັງ? ມັນຊິຕິດແດງເດ້. ບໍ່ຕິດແດງຄືຂອງໄທນະ. ເອີ ບໍ່ຕິດບໍ່? ບັດຕອນນັ້ນນັ້ນເຈົ້າຂຶ້ນຕົ້ນມະຂາມມັນເດ້ ຄືຕິດຫັ້ນ. ອັນນັ້ນມັນສູງ ອັນນີ້ມັນຕ່ຳ. ຈັ່ງໃດ ອັນນີ້ມັນເປັນນ້ຳເດ້. ນ້ຳມັນຕື້ນ ມັນໄດ້ພຽງແອວນີ້ແຫຼະ. ໂອ້ ຂ້ອຍກໍຢ້ານຕອນນັ້ນ ໃຫ້ຄົນໄທຕິດແດ່. ໄປເອົາປານີ້. ບໍ່ ອີ່ນີ້ລົງບໍ່ໄດ້ ມັນຕິດແດງ. ໂອ້ ຂອງລາວຍັງຕິດແດງບໍ່ດຽວນີ້? ນ້ອງຜູ້ຊາຍຢູ່ຜູ້ດຽວ ມັນບໍ່ມີຜູ້ໃດຄຸມ ທຳມະດາ. ເຈົ້າໜ້າທີ່ໄປໂຮງຮຽນ ເນາະ ຮະ? ເຈົ້າໜ້າທີ່ໄປໂຮງຮຽນ. ເອົາແລ້ວ ຄືຊິໄປປະກັນແຫຼະ. ໂອ້ ເພິ່ນເຂົ້າໂຮງຮຽນນຳບໍ່ນີ້? ໂອ້ ໂຮງຮຽນໄກບໍ່ ໂຮງຮຽນບ້ານນີ້? ອັນເຮົາຕິດແດງນະ. ແກ້ວອະໄລ? ແກ້ວບໍ່ຍັງ ບໍ່ໄດ້ແລ້ວເອີຍ. ມັນຊິແຕກວ່າ ເຮີ້ຍ ເອົາໄປຂາຍອີກພຸ້ນນະ. ໂອ້ ມີການເກັບໄວ້ອີກເນາະ. ຕະຫຼາດເນາະ. ມີການແຍກອີກໄດ໋ ພໍ່ແມ່ພີ່ນ້ອງ. ໂອ້ ມີການແຍກອີກເນາະ. ບໍ່ໄປດົນບໍ່ ຮຽນກໍ່ສ້າງ? ທິດໜຶ່ງ ຍັງໄປຮອດທິດ. ບໍ່ ອັນຊິໄປຈັກໜ້ອຍນີ້ດົນບໍ່? ດົນ 5 ໂມງ ຈັ່ງມາ. ໂດຍ. 5 ໂມງ 3 ໂມງ 4 ໂມງແລ້ວຈັ່ງມາ. ຂ້ອຍມັນຊິມີໝູ່ເວົ້ານຳບັດນີ້. ເຈົ້າກໍໄປນຳກັນ. ບໍ່? ໂດຍ. ຂີ່ລົດຕາມຫຼັງໄປ. ຂີ່ລົດຕາມຫຼັງໄປເລີຍ. ຂີ່ລົດຕາມຫຼັງນ້ອງໄປ. ເຈົ້າຊິແລ່ນເອົາບໍ່? ບໍ່. ບໍ່ ແລ່ນໄປພຸ້ນ ມັນໄກໆ. ໄກໆເດ້ຊັ້ນເນາະ. ຄືຊິໄກບ້ານຫຍັງເກາະ ເອົາໄປເທ. ເຮົາກໍບໍ່ເຄີຍໄປຈັກເທື່ອ. ແລ່ນມາເມື່ອກີ້ນີ້ເຫັນຢູ່ບ້ານກໍ່ສ້າງ. ແວ່ຈະໄດ້ບໍ່ມີໃຜຢູ່ໃນເຮືອນ ເພາະວ່າອັນທີ່ເຈົ້າວ່າຫຼັງໜຶ່ງບໍ່ໄດ້ມຸງ ຫຼັງໜຶ່ງມຸງແມ່ນບໍ່? ແລ້ວກໍຫຼັງໜຶ່ງກໍ່ແລ້ວແລ້ວ. ອີກຫຼັງໜຶ່ງກໍ່ແລ້ວແລ້ວ. ບ້ານໂຊກໄຊແມ່ນບໍ່? ຮະ? ບ້ານໂຊກໄຊບໍ່? ໂອ້ ແມ່ນເນາະ. ມັນຊິມີນາໄດ້ຊະ ຫຼັງ ລຸ່ມເຮືອນລາວມັນຊິມີນາຢູ່ ເປັນປ່າ ມັນຈະກົບ. ໂດຍ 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 ໂດຍ. ສະແດງວ່ານ້ອງສາຍຟ້ານີ້ໄປຫຼິ້ນທາງນັ້ນຕະຫຼອດແມ່ນບໍ່? ໂອ້ ບ້ານພໍ່ຊ່າງເພິ່ນວ່າ. ຫຼາຍເທື່ອແລ້ວ. ເຮົາໄປແຕ່ລະມື້ ມື້. ໂອ້ ອັນນັ້ນວ່າຊັ້ນທີ່ລ້າງມື້ກ່ອນນະ. ເຮັດຈັ່ງໃດບັດນີ້? ເອົາ ປຶກສາກັນເນາະ ປຶກສາກັນຊິເຮັດຈັ່ງໃດນະ. ຫຼືຊິເອົາແບບຕົວນ້ອຍເລີຍເນາະ. ເຮົາຕ້ອງໄປຕັດທໍ່ຕົວນັ້ນມາຈັ່ງຊິໄດ້. ທໍ່ຕົວນັ້ນ ທໍ່ຫ້ອງນ້ຳ. ວ່າຫ້ອງນ້ຳທາງຫຼັງມັນນ້ອຍແຫຼະ ມັນນ້ອຍເດ້ຫຳ ທາງຫຼັງມັນນ້ອຍກວ່າ ທາງຫຼັງນະ ໂຕນີ້ຊິລົງສ່ຳນີ້ ທາງຫຼັງນີ້ ໂຕນີ້ ຕ້ອງມີຂໍ້ຕໍ່. ແມ່ນ. ຫ່າງນ້ອຍໂພດ. ທີ່ເຂົາເຮັດໄວ້ຈັ່ງຊີ້ນະ ຂ້ອຍຄິດວ່ານະ ເຮັດທໍ່ເຂົາ ຢ້ານທໍ່ຫຼຸດລົງແລ້ວ ມັນຫຼຸດລົງເລີຍ ເຂົາກໍເລີຍໃສ່ແບບນີ້. ເພາະວ່ານີ້ເປັນເດັກນ້ອຍເດ້ ຢ້ານ ຄືຈັ່ງຊີ້ແຫຼະ ຖ້າມັນຫຼຸດລົງກໍປຸດລົງເລີຍ. ຄັນແຕ່ວ່າບໍ່ມີຂໍ້ຕໍ່ຫັ້ນຫຼຸດ ແມ່ນຄວາມເປັນແມ່ນ. ເຮົາຊິເອົາກາວມາແປະໃສ່ນີ້ ບໍ່ຢູ່ຫັ້ນ ກາວຢູ່. ແຕ່ລະບາງເທື່ອເຮົາມີອັນ ຄັນເຮົາມີທໍ່ນ້ອຍບໍ່ຈັກເນາະ ທໍ່ນ້ອຍແຫຼະ ເຮົາທົດລົງໄປອີກຈັກໜ້ອຍໜຶ່ງ. ທໍ່ນ້ອຍ ຕົວນີ້ກໍຕ້ອງນ້ອຍລົງ. ໄປຊື້ໃໝ່. ຊື້ຕົວໃດຈະວ່າເອົາ? ຊື້ທໍ່ນ້ອຍຊະ. ທໍ່ແບບນີ້ກໍໄດ້ຄືກັນ. ໄປ ໄປເຖີ. ຂ້ອຍຊິເຝົ້າເຮືອນໃຫ້ກໍໄດ້ ເຈົ້າໄປກັບບ່າວໄດ້ບໍ່? ໄດ້. ອັນສາມ ຮູ້ຈັກຮ້ານຢູ່ ແຕ່ວ່າບ່າວບໍ່ໄດ້ຮູ້ຈັກຮ້ານເດີ. ຮູ້ຈັກຮ້ານຢູ່ຕິເນາະ ບ່າວກໍຊິຢູ່ທາງນອກເຮືອນ ລາວບໍ່ກ້າຢູ່ໃນເຮືອນ. ເຂົ້າໄປແລ້ວຊິເປັນຫຍັງ? ຢ້ານຄືກັນ ເນາະ ເຈົ້າຂອງມີຢູ່ເນາະ ເຈົ້າຂອງບໍ່ຢູ່ ມີແຕ່ເຝົ້າເຮືອນໃຫ້ເຈົ້າຂອງ. ດຽວຊິມ້ຽນປັດກວາດໃຫ້ຖ້າກໍໄດ້. ໂອເຄເນາະ. ໂອເຄ ໂອເຄ. ເຈົ້າບໍ່ຂີ່ທາງຊ້າງໄປເລີຍ ເຈົ້າຂີ່ທາງໜ້າ ເຈົ້າບໍ່ຂີ່ທາງຫຼັງ. ຂີ່ຕົ້ນລົດ. ເດ້ ອັດສີໄປເລີຍ ເອົາ ແມ່ໄປນຳ. ເນາະ ໂອເຄ ເຮົາຊິຊື້ຕົວໃດດີວະ? ຊື້ທໍ່ລຸ່ມນັ້ນເຮົາອະ. ທໍ່ລຸ່ມບໍ່? ທໍ່ນ້ອຍສຸດ. ທໍ່ນີ້ມີເລີຍ. ບໍ່ ກໍຄືຄິດວ່າ ໜ້າຈະຊື້ຕົວໃດວະ? ແມ່ນ. ຄັນຊິຕັດເລີຍນີ້ໄດ້ ຊື້ແຕ່ອັນນີ້ ຄັນຊິຕັດເລີຍຫັ້ນ. ຄັນຊິຕັດຕົວນີ້ເລີຍ ແຕ່ວ່າ ແຕ່ຖ້າຢ້ານມັນເປັນອີກມື້ໜ້າແລ້ວ ເພິ່ນຊິໄດ້ຕັດລົງເລື້ອຍໆເດ້ເນາະ. ບໍ່ ກໍຢ້ານແບບວ່າ ເອົ້າ ຄືໃສ່ຕົວນ້ອຍ. ອ້າວ ມັນອອກບໍ່ໄດ້ ບັດນີ້ກໍແຕກ. ດຶງ ບິດກ່ອນກໍໄດ້. ອຶບ ໂອ້ ຈົບກັນເລີຍບັດນີ້. ເອົາ ດຽວຈະໄດ້ມັນກໍອອກ. ຕໍ່ ຄັນຊິຊື້ຄໍທົດນີ້ກະ ດຽວໄດ້ແລ້ວ. ຄັນຊື້ກໍມີແຕ່ຄໍທົດຕົວນີ້ ແມ່ນ ກັບເລື່ອຍເທົ່ານັ້ນ. ໄປເລີຍ. ແລ້ວກໍຕົວນີ້ກະ ມາເອົາຕົວນີ້. ເອົາຕົວນີ້ໃສ່ໄດ້. ໄປເລີຍ. ໄປເລີຍບໍ່? ໄປກັບບ່າວເດີ. ໂດຍ. ໃຫ້ບ່າວນົງຖ້າຢູ່ພີ້ເນາະ. ຂ້ອຍຊິຖ້າ. ແລ້ວພາກັນໄປຊື້ເຄື່ອງໄປ. ເອົາມີດຕັດເລັບ ເອົາໄວ້ຕັດເລັບ. ອາຍົງ ຢ່າວ່າຊິມາຕັດອັນນີ້ ກຳລັງຕົກໃຈຢູ່. ນີ້ອະ ເຈົ້າບໍ່ຕັດບໍ່ເລັບເດີ. ໄກຢູ່ໃນ ຂີ່ລົດໄປບໍ່ໄດ້ຍາກ. ຂີ່ລົດໄປແຕ່ບໍ່ມີເງິນ. ອັນນີ້ຄືບ່າວນົງໃຫ້ໄປຊື້ທໍ່ເດີພີ່ນ້ອງ. ຖ້າບໍ່ລຽກກະຈົກເດີ. ຮະ? ຈັກພັນ. ຖືໄປເຜື່ອໄດ້ໃດ. ເອົາຕົວນີ້ໄປນຳ. ເພາະວ່າອັນ ເອົາທໍ່ 10 ເດີ ບອກເຂົາ. ເພາະວ່າເອົາຕົວໃດດີ ເອົາຕົວນີ້ບໍ່? ເອົາຕົວນີ້ນຳບໍ່? ເອົາທໍ່ 10. ຄັນນັ້ນເຮົາຕັດນີ້ແຫຼະ ເອົາແບບເກົ່ານີ້ເນາະ. ແລ້ວກະຕົວນີ້ນີ້ເອົາມາສົບໃສ່ນີ້. ແມ່ນ. ບອກເຂົາເອົາທໍ່ 10. ເອົາຕົວນີ້ແລ້ວກະມາສົບໃສ່ນີ້. ແລ້ວກະເອົາຕົວນີ້ໃສ່ນີ້ເລີຍ. ຕົວນີ້ກະ ຈັບນີ້ກໍໄດ້. ຈັບນີ້ກໍໄດ້ຢູ່ດອກ. ບອກເຂົາເອົາທໍ່ 10 ກ່ອນ. ເອົາ 10 ບໍ່? ເອົາ ບໍ່ໄດ້ອັນນັ້ນເນາະ. ແລ້ວເຮົາຊິຮູ້ບໍ່ແບບອັນເບີມັນເທົ່າໃດນະ? ອັນນີ້ໜ້າຈະ 21. 21 ເຂົາບໍ່ແມ່ນຊື້ໃໝ່ອີກແລ້ວ. ໄດ້ທຽບໄປອີກແລ້ວເນາະ. ທຽບໄປທຽບມາ. ຈັບເບິ່ງກໍໄດ້. ດຽວເອົາໄມ້ແທ້ ເອົາມີດຕັດເລັບກໍໄດ້ແທກເບິ່ງ. ນົກເຈົ້າຄືຮ້ອງງຽວໆລະຄັບ. ຖ້າຕິດຕາມເບິ່ງພໍ່ແມ່ພີ່ນ້ອງ ດຽວຕໍ່ກັນ EP ຕໍ່ໄປເນາະ ກໍຄືຈະໄປຊື້ທໍ່. ຕອນນີ້ແມ່ນກຳລັງແທະທໍ່ຢູ່. ແລ້ວມັນຢາກກິນເຂົ້າກິນຫຍັງນະ. ມັນກິນອາຫານຫຼືບໍ່? ບໍ່ໄດ້. ຢືມຕັດເລັບແດ່. ໂອ້ ຄືຂອງຄັກແທ້. ຕັດເລັບອື່ນໃໝ່. ຂອງຍີ່ຫໍ້ດີເດ້ນີ້. ອັນນີ້ອາບີຊື້ມາໃຫ້. ບໍ່? ໄດ້ລະ. ນີ້ເດີ.